O instinto selvagem que invade a sensação de perigo nos define. Sinto um frio na barriga, tudo isso me lembra a cena de um filme. O instinto selvagem que invade a sensação de perigo nos define. Celeste divino merece um hino, seu corpo me ສະບາຍດີເນາະ, ມື້ນີ້ເຮົາກໍຊິມາສ້າງອິນໂທນວິດີໂອໃສ່ຄລິບຢູທູບແບບລະອຽດ, ໂທລະສັບກໍສາມາດເຮັດໄດ້ເນາະ. ລຳດັບແລກເຮົາກໍເຂົ້າກູເກີນ ແລ້ວກໍພິມຄຳວ່າແຜ່ນຊອຍ. ຫຼັງຈາກພິມຄຳວ່າແຜ່ນຊອຍເສັດແລ້ວ ເຮົາກໍໄປຄລິກຄົ້ນຫາເລີຍເນາະ. ເຮົາຈະເລືອກຕົວທຳອິດເລີຍ ເປັນໂປຣແກຣມຟຣີເນາະ ສາມາດແກ້ໄຂໄດ້. ແລ້ວເຮົາກໍຄລິກເຂົ້າຄລິບມາເກີ ມາເກີສີແດງ. ຫຼັງຈາກນັ້ນເຮົາກໍຊິມາເລືອກເລີຍວ່າເຮົາຕ້ອງການໃຫ້ອິນໂທເຮົາເປັນແບບໃດ. ມັນຊິໄດ້ 2D 3D ເນາະ. ເລືອກຄົ້ນຫາໄປເລີຍ. ຂ້ອຍກໍຊິເລືອກຕົວນີ້ເນາະ. ແລ້ວກໍຄລິກເຂົ້າໄປ Open in ເປັນຄລິບມາເກີເນາະ. ແລ້ວເຮົາກໍຊິມາລອງຫຼິ້ນເບິ່ງເນາະ ກໍປິດຕາ. ຫຼັງຈາກນັ້ນເຮົາກໍຊິມາປິດຕາ ແລ້ວກໍຢຸດ ແລ້ວເຮົາກໍຊິມາແກ້ໄຂໃສ່ຊື່ຊ່ອງເຮົາ. ອັນດັບແລກກໍເຂົ້າເບສິກ ແນະນຳວ່າໃຫ້ຕັ້ງເປັນ 400 ລົງມາເນາະ ເພາະວ່າສູງກວ່ານີ້ມັນຊິດາວໂຫຼດຊ້າ ແລ້ວກໍແນະນຳໃຫ້ເປັນ 60 ເຟຣມ ເພື່ອວິດີໂອເຮົາຈະຫຼິ້ນໄດ້ຍາວຂຶ້ນ ແລ້ວກໍຊ້າລົງເນາະ. ນີ້ເຮົາກໍຊິມາປ່ຽນຊື່ຊ່ອງເຮົາໃສ່ເລີຍເນາະ. ພິມຊື່ຊ່ອງເຮົາເຂົ້າໄປ. ບ່ອນໃດທີ່ເປັນເນມເນາະ ເຮົາກໍຊິປ່ຽນຊື່ຊ່ອງເຮົາໃສ່ໝົດ. ຫຼັງຈາກໄດ້ແລ້ວ ເຮົາກໍຊິມາປິດ ແລ້ວເຮົາກໍຊິມາເລື່ອນລົງມາ ຕົວທີ່ເປັນລູກສອນລົງເນາະ ປຸ່ມດາວໂຫຼດ ຄລິກເຂົ້າໄປ ແລ້ວເຮົາກໍຊິສະຕາດວິດີໂອເຣັນເດີເນາະ. ນີ້ຂ້ອຍກໍຊິເລືອກ ແລ້ວກໍສະຕາດວິດີໂອເຣັນເດີເລີຍ ແລ້ວເຮົາກໍຊິຖ້າໃຫ້ມັນດາວໂຫຼດປະມານ 2 ນາທີແລ້ວເນາະ. ນີ້ຂ້ອຍກໍຕັດຜ່ານມາເລີຍ ມັນກະໄວໆແດ່. ຈາກດາວໂຫຼດແລ້ວເນາະ ເຮົາກໍຊິມາກົດໂຕແລກເລີຍເນາະ ດາວໂຫຼດວິດີໂອເນາະ ເພື່ອໃຫ້ມັນດາວໂຫຼດເຂົ້າເຄື່ອງຂອງເຮົາ. ເນາະ ຂ້ອຍກໍດາວໂຫຼດແລ້ວເນາະ ແລ້ວກໍຊິມາລອງເປີດເບິ່ງວ່າຊິເປັນຈັ່ງໃດ. ເນາະ ມັນກໍເສັດສົມບູນແລ້ວເນາະ. ຂໍຈົບວິດີໂອພຽງສ່ຳນີ້ເນາະ.